ສະບາຍດີ ສະຫວັດດີຄ່ະ ມາພົບກັບສາວອນອີກແລ້ວເນາະທຸກຄົນ. ມື້ນີ້ເນາະ ສາວອນຈະພາທຸກຄົນເນາະ ມາເບິ່ງບຸນກິນຈຽງທຸກຄົນ ຢູ່ທີ່ບ້ານຫຼັກ 52 ເມືອງໂພນໂຮງ ແຂວງວຽງຈັນເນາະທຸກຄົນເນາະ. ບຸນກິນຈຽງນີ້ກໍຖືວ່າເປັນງານປະຈຳປີເນາະ ຂອງຊົນເຜົ່າມົ້ງເນາະທຸກຄົນ. ເປັນຄັ້ງແລກເນາະ ທີ່ສາວອນໄດ້ມາຖ່າຍຄລິບຢູ່ໃນງານບຸນແຫ່ງນີ້ເນາະ. ສາວອນຢາກເກັບພາບບັນຍາກາດມາໃຫ້ທຸກຄົນເນາະ ໄດ້ເບິ່ງໄດ້ຊົມນຳກັນ. ໄປເບິ່ງພ້ອມໆກັນເລີຍທຸກຄົນ ວ່າຈະເປັນແນວໃດເນາະ. ມື້ນີ້ສາວອນກໍໄດ້ມາກັບຄອບຄົວເດີເນາະ. ຕອນນີ້ເຮົາກໍໄດ້ຮອດງານແລ້ວ ດຽວສາວອນຈະຂໍເກັບພາບບັນຍາກາດມາໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນເດີທຸກຄົນ. ໄປເບິ່ງພ້ອມໆກັນເລີຍ ໄປກັນເລີຍທຸກຄົນ Let's go. ນີ້ເນາະທຸກຄົນ ບັນຍາກາດກໍມີແບບຮ້ານຂາຍເຄື່ອງເນາະ ເພິ່ນຂາຍເຄື່ອງຢູ່ຕາມແຄມທາງນີ້ເນາະທຸກຄົນເນາະ ເນາະ. ຄົນຫຼາຍທຸກຄົນ ນີ້ເນາະ. ຕອນນີ້ເຮົາກໍຈະເຂົ້າໄປທາງດ້ານໃນເນາະ. ອັນນີ້ກໍຄືໝາກກ້ຽງ. ໂອ້ໂຫ ທຸກຄົນ ໄປ ດຽວຕອນນີ້ເຮົາກໍກຳລັງຈະເຂົ້າງານເດີທຸກຄົນ. ຈະເຫັນສາວມົ້ງເນາະທຸກຄົນ ນີ້ເນາະ ງາມທຸກຄົນ. ສາວມົ້ງມີແຕ່ຄົນງາມໆເດີທຸກຄົນເນາະ ສາວມົ້ງກັບຜູ້ບ່າວເນາະ. ໄປ ສາວອນກໍຈະຍ່າງເຂົ້າໄປທາງດ້ານໃນ ໄປເບິ່ງນຳກັນວ່າຈະເປັນແນວໃດທຸກຄົນ. ແຕ່ລະປີແບບເພິ່ນຈັດທຸກປີເລີຍ ແລ້ວທຸກປີກໍຖືວ່າຈັດແບບງານໃຫຍ່ທຸກຄົນ. ແລ້ວເພິ່ນກໍຈັດແບບຫຼາຍມື້ນະ ປະມານ 1 ອາທິດເນາະທຸກຄົນເນາະ. ນີ້ເນາະ ໂອ້ຍ ໜ້າຮັກເນາະນີ້. ມີອາຫານການກິນເນາະ ຫຼາກຫຼາຍທຸກຄົນ ມີເອັມໂຟນ ຢູນິເທວ ອີທີແອວ ເນາະ ສາມເຄືອຂ່າຍເນາະ ບູດຢູ່ໃກ້ໆກັນເລີຍ ນີ້ເນາະທຸກຄົນ. ອັນນີ້ຄົນກໍມາຊື້ເຄື່ອງຊື້ຂອງເນາະ. ອາຫານການກິນຖືວ່າຫຼາຍເລີຍ. ດຽວໄປເບິ່ງອາຫານການກິນກັນ ວ່າຈະມີຫຍັງແດ່ທຸກຄົນ. ໂອ້ ຮ້ອນທຸກຄົນ ອາກາດແບບຮ້ອນແຮງ. ເນາະ ໂອ້ ໜ້າກິນແທ້ ວ້າວ. ລູກຊີ້ນເນາະ ນີ້ ແມງໄມ້ ທອດຂາໄກ່ກໍມີ ກຸ້ງກໍມີທຸກຄົນ ວ້າວ ໜ້າກິນ. ອາກາດແບບຮ້ອນເນາະທຸກຄົນເນາະ ໂຫ. ເສື້ອຜ້າຫຼາຍໆທຸກຄົນ ຮ້ານເສື້ອຜ້ານະ. ຍຳຈີນລົດເດັດ. ໂອ້ ທຸກຄົນເບິ່ງສາວມົ້ງ ສວຍ ໜ້າຮັກ. ເລີ່ມຕົ້ນຄື 10,000 ກີບເທົ່ານັ້ນ. ເຂົ້າເລືອກເຂົ້າລອງດ້ານໃນໄດ້ເລີຍ. ຫວຍກໍມີທຸກຄົນ ຂາຍຫວຍ ເນາະ. ເລີ່ມຕົ້ນຄື 10,000 ກີບເທົ່ານັ້ນ. ເຂົ້າເລືອກເຂົ້າລອງດ້ານໃນໄດ້ເລີຍ. ປາດ ເກີບເລທຸກຄົນ ເກີບຫຼາຍແຮງ. ເກີບເລເດີ ເກີບເລເດີ ເລີ່ມຕົ້ນຄື 10,000 ກີບເທົ່ານັ້ນ. ເຂົ້າເລືອກເຂົ້າລອງດ້ານໃນໄດ້ເລີຍ. ເກີບເລເດີ ເກີບເລເດີ ເລີ່ມຕົ້ນຄື 10,000 ກີບເທົ່ານັ້ນ. ໄປທຸກຄົນ ດຽວສາວອນຈະພາທຸກຄົນໄປເບິ່ງຈຸດໄຮໄລເນາະ. ມາເບິ່ງຜູ້ບ່າວກັບຜູ້ສາວໂຍນໝາກບານຫັ້ນລະ. ທຸກຄົນ. ໄປ ນີ້ ມຸມນີ້ເລີຍ. ມາເບິ່ງຜູ້ບ່າວຜູ້ສາວໂຍນໝາກບຸນກັນທຸກຄົນ. ຜູ້ບ່າວມົງ ຜູ້ສາວມົງ. ນີ້ ໂຫ ເປັນປະເພນີຂອງຊົນເຜົ່າມົ້ງເນາະທຸກຄົນເນາະ ທີ່ເພິ່ນສືບທອດກັນເຮັດມາທຸກໆປີເລີຍ. ນີ້ເນາະທຸກຄົນ ມີແຕ່ຄົນງາມໆ. ວ້າຍ ງາມ ງາມ ງາມ. ຂໍອະນຸຍາດ ງາມຫຼາຍ ງາມຫຼາຍ. ມາກັບຄອບຄົວ ເລາະຖ່າຍຄລິບ. ໂດຍ ປັນຊູ ນີ້ ພໍດີເຈີຄົນຮູ້ຈັກທຸກຄົນ. ໂອ້ຍ ສວຍ ໜ້າຮັກແຮງທຸກຄົນເນາະ ສາວມົ້ງ ສວຍມາກ. ໂອ້ໂຫ ສວຍ ງາມ. ໄປທຸກຄົນ. ງາມທຸກຄົນ ແຕ່ເຂົາເຈົ້າບໍ່ໂຍນບຸນ ບໍ່ໂຍນໝາກບານຫຼາຍນະທຸກຄົນເນາະ ໂຍນໜ້ອຍດຽວ. ອາດຈະຍັງບໍ່ໄດ້ເຈີຄູ່ບໍ ເພາະວ່າຖ້າໂຍນໝາກບານນີ້ ເຂົາເຈົ້າຈະໄດ້ໂຍນເປັນຄູ່ເດ້. ເຂົາເຈົ້າອາດຈະຍັງບໍ່ມີຄູ່ເນາະ ເຂົາເຈົ້າໂຍນໜ້ອຍດຽວ. ໄປ ດຽວເຮົາໄປເບິ່ງຕະລຸຍເນາະມື້ນີ້. ສາວມົ້ງຫຼາຍແຮງທຸກຄົນ. ແຕ່ເຂົາເຈົ້າບໍ່ໂຍນທຸກຄົນ ບໍ່ຮູ້ຈັກວ່າເປັນຫຍັງເຂົາເຈົ້າບໍ່ໂຍນ. ນີ້ເນາະ ອັນນີ້ຊຸດມົ້ງທຸກຄົນ ງາມ. ໂອ້ ອັນນີ້ໜ້າຈະເຊົ່າຖ່າຍຮູບເນາະທຸກຄົນເນາະ ເຊົ່າຊຸດມົ້ງຖ່າຍຮູບ. ເປັນຮ້ານເຊົ່າ. າະ ຊຸດເຊົ່າຖ່າຍຮູບນີ້ເນາະທຸກຄົນ. ເພິ່ນກໍມີສະຖານທີ່ໃຫ້ຖ່າຍຮູບນຳອີກ. ເພິ່ນຈະເຮັດສາກຢູ່ທາງໃນເນາະ. ເອົາເງິນເນາະ ໄດ້ດຽວແທ້ວ່າ. ຂອບຄຸນນ້ຳຫວານເດີ. ອັນນີ້ກໍຄອບຄົວສາວອນເນາະ ມາຊື້ເກີບທຸກຄົນ. ຫຼາຍເອົາແທ້ເອົາວ່າ ຮ້ານເກີບນະ ກັບຮ້ານເສື້ອຜ້ານະ. ປ້າ ເສື້ອຜ້າກໍຫຼາຍທຸກຄົນ ແລ້ວກໍລາຄາຖືກອີກ ນີ້ເນາະ. ອັນນີ້ໂສ້ງ ໂສ້ງຜູ້ຊາຍ ໂສ້ງວອມເນາະ ລາຄາ 60,000 ກີບ ຫຼືວ່າປະມານ 100 ບາດເນາະ. ຢູ່ຈຸດນີ້ນະທຸກຄົນ ບໍ່ຮູ້ວ່າເພິ່ນເຮັດຫຍັງ. ບໍ່ຮູ້ວ່າເພິ່ນເຮັດຫຍັງ ມາເບິ່ງ. ຄົນ ສາວອນເວົ້າແທ້ໆເດ້ ສາວອນບໍ່ຮູ້ວ່າເຂົາເຈົ້າຫຼິ້ນຫຍັງ ບໍ່ຮູ້ວ່າຮ້ອງຫຍັງ ແລ້ວບໍ່ຮູ້ວ່າຫຼິ້ນຈັ່ງໃດ. ໜ້າຈະເປັນມີແຕ່ຄົນຊົນເຜົ່າມົ້ງເພິ່ນຫຼິ້ນແບບນີ້ວ່າ ສາວອນບໍ່ເຄີຍເຫັນນະທຸກຄົນ. ຄືແບບສາວອນເປັນລາວລຸ່ມເນາະ ແລ້ວສາວອນກໍເລີຍບໍ່ຮູ້ວ່າຊົນເຜົ່າມົ້ງເພິ່ນຫຼິ້ນຫຍັງແດ່ຫັ້ນນະທຸກຄົນ. ອັນນີ້ຕ້ອງຂໍອະໄພເດີ ສາວອນບໍ່ຮູ້ອີ່ຫຼີທຸກຄົນເອີຍ. ແລ້ວກໍບໍ່ຮູ້ວ່າເພິ່ນຫຼິ້ນອີ່ຫຍັງເລີຍນີ້ນະ ບໍ່ຮູ້ຊື່ອີກ ແລ້ວວິທີຫຼິ້ນແບບໃດກໍບໍ່ຮູ້. ສາວອນບໍ່ຮູ້ອີ່ຫຼີທຸກຄົນ ເພາະວ່າສາວອນເປັນຄົນລາວລຸ່ມເນາະ. ປະເທດລາວເຮົາເນາະ ກໍຈະມີສາມຊົນເຜົ່າໃຫຍ່ໆນະທຸກຄົນ ນັ້ນກໍຄືມີລາວລຸ່ມເນາະ ແລ້ວກໍລາວເທິງ ແລ້ວກໍລາວສູງ ຫຼືວ່າຄົນຊົນເຜົ່າມົ້ງນີ້ເອງທຸກຄົນ. ສາວອນເປັນລາວລຸ່ມກໍເລີຍບໍ່ຮູ້ວ່າເພິ່ນຫຼິ້ນຫຍັງອັນນີ້ນະທຸກຄົນ. ຕ້ອງຂໍອະໄພອີ່ຫຼີເດີທຸກຄົນເດີ. ຈະໄດ້ເງິນລ້ານເດີ. ອັນນີ້ເຂົາເຈົ້າເຮັດຫຍັງ? ໂອ້ ອັນນີ້ຄືຫຼິ້ນອັນກຸ້ງໄກ່ເນາະ ເຂົາເຈົ້າຫຼິ້ນກຸ້ງໄກ່ນີ້ເນາະ ເອົາເງິນລົງຫຼາຍເລີຍທຸກຄົນ ພຸ້ນນະ. ເພື່ອຄວາມມ່ວນຊື່ນເດີທຸກຄົນເນາະ. ອາຫານການກິນກໍຫຼາຍເນາະ ເຄື່ອງນຸ່ງຂອງຖືກໍຫຼາຍ. ໂຫ ທຸກຄົນ ສາວມົ້ງເນາະ ເພິ່ນຈົ່ງຜົມຍາວໄດ້ດີເນາະ ງາມແທ້ວ່າຜົມ ຜົມຍາວງາມ ຊຸດມົ້ງກໍງາມທຸກຄົນ. ນີ້ເນາະທຸກຄົນ ສາວວອນມາເລາະກັບຄຸນຍາຍເນາະ ແມ່ຂອງສາວວອນເນາະ ມາເລາະຊື້ເຄື່ອງ ແຕ່ວ່າບໍ່ໄດ້ຫຍັງດອກທຸກຄົນ ມາເບິ່ງຄົນຊື່ໆເນາະ ຄົນຫຼາຍໆ ແລ້ວກໍຮ້ານກໍຫຼາຍນະທຸກຄົນເນາະ. ມື້ນີ້ເຮົາກໍເລາະແບບເມື່ອຍລະ ສາວວອນກັບຄອບຄົວກໍຈະກັບບ້ານກ່ອນເດີເນາະ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ສາວວອນແດ່ເດີ. ສຳລັບໃຜທີ່ວ່າໃຈດີມີນ້ຳໃຈເນາະ ຢາກຊັບພອດສາວວອນ ຢາກໃຫ້ກຳລັງໃຈສາວວອນ ກໍຢ່າກົດຂ້າມໂຄສະນາ. ເຈີກັນຄລິບຕໍ່ໄປທຸກຄົນ ບາຍບາຍ. ເກີດເລີຍເດີ ເກີດເລີຍເດີ.